ປັນຈັ່ງໃດນ້ອງນັກລ່າເງິນວອນເຮົາ ໄຫວຢູ່ບໍ່? ຈຳເປັນແລ້ວເນາະ ມາໄດ້ເຖິງຂະໜາດນີ້ແຫຼະ ຂະໜາດຂ້ອຍກໍຍັງ 3 ປີແລ້ວ ກໍຢູ່ໄດ້ຍ້ອນຄຳວ່າພາລະໜ້າທີ່ໜີ້ສິນທາງບ້ານ ຍັງບໍ່ທັນຫຼຸດພົ້ນ ກໍຈຳເປັນຈຳໃຈ. ຄວາມຈິງບໍ່ໄດ້ຢາກຢູ່ເດ້ ຄືແບບນີ້ແຫຼະ ຢູ່ໃນເມືອງເດ້ນີ້ໃດ ແຕ່ກໍບໍ່ໄດ້ມີຄວາມສຸກຄືຢູ່ບ້ານເລີຍຈັກໜ້ອຍ ແຕ່ກໍຍ້ອນຄຳວ່າຈຳເປັນເນາະ ຢາກເມືອບ້ານແຕ່ລະມື້ນີ້ ໂອ້ຍ ຈົ່ມໃນໃຈເປັນຮ້ອຍລົບພັນຕ່າວ ຄິດໃນໃຈຫັ້ນນະ ແຕ່ບໍ່ໄດ້ອອກມາດອກ ຢ້ານມັນຫຍໍ້ທໍ້ຈິດໃຈຂອງຕົວເອງ ກໍເລີຍປະໄວ້ໃນໃຈ ຂຽນໄວ້ໃນໃຈວ່າຈັກມື້ໜຶ່ງເຮົາກໍຕ້ອງກັບໄປ ພ້ອມກັບຄວາມສຳເລັດ ຈັກຊິມີບໍ່ມີດອກ ກໍເຮັດໄປສ່ຳຊາ ຮອດມື້ມັນ ວ່າຊັ້ນຊະ. ຈຳເປັນເນາະ ຢູ່ເມືອງເພິ່ນບ້ານເພິ່ນເຮັດໃດຊະ ຄັນບໍ່ເຮັດບໍ່ຫາກໍບໍ່ໄດ້ຢູ່ ບໍ່ໄດ້ກິນ ບໍ່ໄດ້ເຊົາ ພີ່ນ້ອງເອີຍ ທຸກຍາກແທ້ໃດ. ຢູ່ຈາກບ້ານຈາກເມືອງມານີ້ ຄັນຢູ່ບ້ານເຮົານີ້ນະ ຄັນບໍ່ເຮັດບໍ່ຫາ ບໍ່ໄດ້ອັນນັ້ນ ກໍພໍມີຢູ່ມີກິນແມ່ນລະບໍ່ ອອກທົ່ງໄຮ່ທົ່ງນາ ເຂົ້າປ່າເຂົ້າດົງ ຫາໜໍ່ໄມ້ໜໍ່ຕອກ ຂຸດຈິຫຼໍ້ ຂຸດແງະ ຂຸດກະປອມໄປຊັ້ນແຫຼະ ຫາປູຫາປາກໍພໍໄດ້ແມ່ນລະ ພໍໄດ້ແຈ່ວ ພໍໄດ້ປີ້ງ ພໍໄດ້ກິນ ພີ່ນ້ອງເອີຍ. ຄັນວ່າຢູ່ບ້ານເມືອງເຮົາຫັ້ນນະ ຄັນອອກຈາກບ້ານຈາກເມືອງມາແລ້ວ ໂດຍສະເພາະມາຕ່າງປະເທດແບບນີ້ແຫຼະ ຈຳເປັນແຫຼະ ພີ່ນ້ອງບໍ່ໄດ້ມີຈັກຄົນ ບ້ານເມືອງເຂົານະ ສົມມຸດວ່າອ້າຍນ້ອງກໍມີດອກມາເຮັດວຽກນຳກັນ ແຕ່ວ່າໝາຍເຖິງວ່າບ້ານໃກ້ເຮືອນຄຽງຄືເຮົາຫັ້ນນະ ມັນບໍ່ມີແບບນັ້ນໃດ. ລວມເຖິງສະຖານະການບ້ານເມືອງເນາະ ນິໄສໃຈຄໍຂອງຄົນຫັ້ນນະ ແຕກຕ່າງກັນໄປຢ່າງສິ້ນເຊີງເລີຍ ພີ່ນ້ອງເອີຍ. ມັນແບບ ໂອ້ຍ ຝ່າມືເປັນຫຼັງມືເລີຍໃດ ກັບເຮົາໃດ ນິໄສໃຈຄໍຂອງເຂົາຫັ້ນນະ. ໂດຍສະເພາະເວລາເຮັດວຽກເຮັດງານນີ້ແຫຼະ ຄັນບໍ່ອົດແທ້ໆນີ້ກໍ ໂອ້ຍ ຢູ່ບໍ່ໄດ້ ຢູ່ບໍ່ໄດ້ ໃຜຊິໄປຊິໄດ້ແມ່ນລະວະ. ກະເທີນຕັດສິນໃຈມາແລ້ວ ຄ່າເງິນຄ່າຄຳ ອອກຈາກບ້ານມາມັນບໍ່ໄດ້ແມ່ນນ້ອຍໆ ແມ່ນລະວະ 40-50 ລ້ານ ສົມມຸດວ່າເນາະ ຫຼາຍ ກໍຈຳເປັນຕ້ອງສູ້ ໂດຍສະເພາະກໍສູ້ກັບຈິດໃຈຄົນນັ້ນແຫຼະ ສູ້ກັບໃຈຕົວເອງນັ້ນແຫຼະເນາະ ຖືກປ່ອຍຖືກດ່າ ຖືກສຳພີຮຸບຟຶກຫັ້ນແຫຼະ ບັກຫ້າບັກຄົກເບິດ ຜິດກະດ່າ ຖືກກະດ່າຫັ້ນແຫຼະ. ມັນມີເດ້ແບບນີ້ເດ້ ວ່າບາງຄົນມາຢູ່ຖືກບ່ອນດີມັນກະດີໄປເນາະ ໂດຍສະເພາະເວົ້າເຖິງອັນມັນບໍ່ດີຫັ້ນແຫຼະເນາະ ສ່ວນຫຼາຍມັນກະ ໂອ້ຍ ຈິດໃຈ ສະພາບຈິດໃຈໃຈຄໍຂອງເຂົາຫັ້ນນະ ມັນກະຄືກັນເບິດຫັ້ນແຫຼະເນາະ ເຮັດວຽກຢູ່ສະຖານທີ່ບ່ອນນີ້ ໃນສະໝໍລະພູມທີ່ນີ້ຫັ້ນນະ ມັນຍາກພີ່ນ້ອງເອີຍ ການທີ່ຊິຜ່ານພົ້ນໄປແຕ່ລະມື້ຫັ້ນນະ ມັນບໍ່ໄດ້ແມ່ນຂອງງ່າຍໆໃດ. ຄັນວ່າໄປເຮັດວຽກຢູ່ໃສ ຄັນໄປແນມເບິ່ງໂມງຫັ້ນນະ ໂອ້ ປານໃດເດຊິເລີກ.